ປ້າ ລ່າສຸດທຸກຄົນ ຄຸນຄູທີ່ໂຮງຮຽນບ້ານເກີ້ງ ທີ່ໄດ້ສອນນ້ອງທິດາລາວ ມື້ນີ້ໄດ້ອອກມາຊື່ນຊົມ ບອກວ່ານ້ອງທິດາລາວສະຫຼາດ ຮຽນໄດ້ໄວ ວ່າຊັ້ນເດ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນອີກຄລິບໜຶ່ງກໍແລ້ວກັນ. ຫາກໍໄປເລາະຫ້າງ ໄປກິນເຂົ້າກິນນ້ຳ ຊື້ເຂົ້າຊື້ເຄື່ອງຊື້ຂອງມາເນາະ ມາຮອດເຮືອນຮອດຊານ ຫາກະຊິຕັດຄລິບວ່າຊິເອົາລົງ ແຕ່ວ່າມາດັນເຫັນຄລິບນີ້ກ່ອນເນາະ ເຫັນການໂພສຂອງຄຸນຄູກ່ຽວຂ້ອງກັບລູກສາວທິດາລາວຂອງພໍ່ໆແມ່ໆ ບໍ່ຄິດບໍ່ຝັນວ່າທັງຄຸນຄູທັງອາຈານ ເພິ່ນຈະອອກມາເຄື່ອນໄຫວ ເວົ້າກ່ຽວຂ້ອງກັບທິດາລາວວ່າແບບນີ້ ທຸກຄົນເອີຍເນາະ. ຕ້ອງຂໍທັກທາຍສະບາຍດີ FC ຂອງນ້ອງທິດາລາວທັງສອງຟາກຝັ່ງແມ່ນ້ຳຂອງກັນແລ້ວກັນ ໂດຍສະເພາະ FC ຕ່າງດົງຕ່າງແດນເນາະ ທີ່ຄອຍເບິ່ງຄອຍຕິດຕາມການເຄື່ອນໄຫວຂອງນ້ອງທິດາລາວ ລູກສາວຂອງພໍ່ພູ ສີວິໄລ ວ່າແຕ່ລະມື້ນ້ອງມີວິວັດທະນາການແນວໃດ ນ້ອງໄປໂຮງຮຽນລະມີເຫດການອີ່ຫຍັງເກີດຂຶ້ນ. ເພາະວ່າ FC ແຟນຄລັບຫຼາຍຄົນກໍເປັນຫ່ວງ ເພາະວ່ານ້ອງເປັນຄົນຕ່າງປະເທດ ໄປຢູ່ໃນຫັ້ນ ແຕ່ວ່ານ້ອງໂຊກດີໜ້ອຍໜຶ່ງ ນ້ອງທີ່ເກີດເປັນຄົນລາວ ແລະ ໄປເຂົ້າໂຮງຮຽນຢູ່ທາງພາກອີສານ ເພາະສະນັ້ນກໍເວົ້າພາສາດຽວກັນນັ້ນແຫຼ້ວທຸກຄົນເອີຍ ໂອ້ລົມກັນກະເວົ້າພາສາດຽວກັນ ມີຕົ້ນທຶນທີ່ດີກໍຄືວ່າເປັນເຊື້ອເຜົ່າພົງພັນດຽວກັນນັ້ນລະທ່ານຜູ້ຊົມ. ເປັນຄົນລະປະເທດກັນ ພຽງແຕ່ໃນນາມ ໃນສັນຍະລັກ ແຕ່ວ່າໃນຄວາມເປັນຈິງແລ້ວ ກໍເປັນຄົນກຸ່ມຊາດພັນດຽວກັນຫັ້ນລະວະທ່ານຜູ້ຊົມເນາະ. ຕາມທີ່ຂ້ອຍເຂົ້າໃຈນະ ຕາມທີ່ຂ້ອຍເຂົ້າໃຈວ່າແນວນີ້ ທິດາລາວນີ້ ຄັນຢູ່ໃນຝັ່ງລາວນີ້ ນ້ອງໜ້າຈະຮຽນຢູ່ປະມານ ມ.1 ມ.2 ແລ້ວບໍ ແຕ່ບັງເອີນວ່ານ້ອງມາຮຽນຢູ່ທາງຝັ່ງໄທ ຄຳເວົ້ານີ້ອາດຈະເວົ້າໄດ້ພາສາໄທ ແຕ່ພາສາຂຽນນີ້ມັນສຳຄັນຢ່າງຍິ່ງ ນ້ອງຍັງຂຽນບໍ່ໄດ້. ເພາະສະນັ້ນການຮຽນຂອງນ້ອງທິດາລາວນີ້ອາດຈະເອົາໄປປະສົມປະສານກັນ ມື້ນີ້ຮຽນຢູ່ຫ້ອງນີ້ ມື້ນີ້ຮຽນຢູ່ຫ້ອງນີ້ບໍ ເປັນຕົ້ນຄືມື້ນີ້ນີ້ນ້ອງທິດາລາວໄດ້ມາຮຽນກັບນ້ອງໆຢູ່ ປ.1 ບໍ ປ.1 ເດ້ ໄດ້ມາຮຽນປົນກັບນ້ອງໆ ປ.1 ເພາະວ່າຕ້ອງໄດ້ຮຽນ ກ ຂ ຂ ຂຶ້ນໄປແມ່ນບໍ່ ຮຽນນັບໜຶ່ງຂຶ້ນໄປໃໝ່ແມ່ນບໍ່ລະ? ເພາະສະນັ້ນແລ້ວ ແຕ່ລະມື້ກໍຊິສະຫຼັບສັບປ່ຽນໃຫ້ທິດາລາວນີ້ໄປຮຽນນຳຫ້ອງນີ້ ມື້ໜ້າໄປຮຽນນຳຫ້ອງນັ້ນ ຮຽນສະຫຼັບກັນໄປ ເພື່ອໃຫ້ນ້ອງຊິນເຄີຍກັນກັບຄົນຢູ່ໃນໂຮງຮຽນ ແລ້ວກໍຊິນເຄີຍກັບອັນນັ້ນບໍ່ ຕາມທີ່ຂ້ອຍເບິ່ງມື້ນີ້ນະ ຕາມທີ່ຂ້ອຍຄາດເດົາ ເພາະວ່າເຫັນນ້ອງທິດາລາວອອກມາໂພສເຄື່ອນໄຫວວ່າ ມື້ນີ້ມາຮຽນກັບນ້ອງຫ້ອງ ປ ຕຶກໆ ເຫັນບໍ່ລະ? ນັ້ນໝາຍຄວາມວ່າມີການໂອນໄປໂອນມາລະຫວ່າງຮຽນກັບຫ້ອງ ປ ນັ້ນ ຮຽນກັບຫ້ອງ ປ ນີ້ໄປ ຮຽນນຳຄຸນຄູຄົນນີ້ ຮຽນນຳຄຸນຄູຄົນນັ້ນ ລະໂຊກດີທີ່ມາເຈີຄຸນຄູຄົນນີ້ ເປີດເພງຮອບຝັນຂ້າມໂຂງ ຮ້ອງໄປນຳພ້ອມ ນ້ອງໆຢູ່ຫັ້ນກໍ ໂອ້ ດີອົກດີໃຈໄດ້ເຫັນທິດາລາວ ເຫັນນັກຮ້ອງດັງສອງຝັ່ງໂຂງເດ້ທ່ານຜູ້ຊົມ. ຫຼັງຈາກນັ້ນ ຕົກຕອນແລງມາ ບໍ່ຄິດບໍ່ຝັນວ່າຄຸນຄູທ່ານນີ້ຈະອອກມາໂພສກ່ຽວກັບທິດາລາວວ່າແບບນີ້ທຸກຄົນເອີຍ ເນຍ ວັນນີ້ນ້ອງໜ້າຮັກມາກວ່າຊັ້ນເດ ຮຽນຮູ້ໄດ້ເລັວວ່າຊັ້ນ ເກັ່ງມາກເລີຍວ່າຊັ້ນ ມຸ່ງໝັ້ນຕັ້ງໃຈຮຽນວ່າຊັ້ນເດ ທິດາລາວ ສາວລາວ ເຈົ້າຂອງເພງຫອບຝັນຂ້າມໂຂງວ່າຊັ້ນເດ ມາຮຽນທີ່ນີ້ກັບພວກເຮົາໂຮງຮຽນເກີ້ງວ່າຊັ້ນເດ ຍິນດີຕ້ອນຮັບຈ້າ ພ້ອມກັບລົງຮູບທິດາລາວ ທີ່ຄູ່ກັບຄຸນຄູ ນີ້ ແจ๋ວເລີຍ ນີ້ ແມ່ ທຸກຄົນແມ່ ຕາຄືມາຄືກັນແທ້ວ່າ ຄູກັບລູກສິດນີ້ວ່າ ຕາດຳນີ້ ຊິວ່າມາຄືກັນແທ້ທຸກຄົນເອີຍ. ວ່າ ເນຍ ທ່ານຜູ້ຊົມ ອັນນີ້ເປັນເລື່ອງລາວທີ່ຂ້ອຍເຊື່ອວ່າຖ້າ FC ແຟນຄລັບທິດາລາວໄດ້ມາເຫັນແອັບຟ້າຂອງອາຈານ ຫຼືວ່າເພຈຂອງອາຈານ ຂ້ອຍຄິດວ່າຫຼາຍຄົນຈະເຂົ້າໄປຕິດຕາມນີ້ ຂ້ອຍຊິໄປກົດໄລໃຫ້ກ່ອນ ກົດໄລໃຫ້. ຄຸນຄູຊື່ວ່າຄຸນຄູອີ່ຫຍັງເນາະນີ້ເນາະ? ຊື່ວ່າຈັ່ງໃດວະ? ລຸດີລັກຫວາ? ໜ້າຈະເປັນລຸດີລັກເນາະ ສະຫຼະອຸເດ ລຸດີລັກ ແມ່ນລະ ລຸດີລັກ. ຄັນຜິດຕ້ອງຂໍອະໄພເດີອາຈານເດີ. ຢູ່ທີ່ໂຮງຮຽນບ້ານເກິ່ງສາມັກຄີຄູຣູລາດ ວ່າຊັ້ນເດ ທ່ານຜູ້ຊົມເອີຍ. ດຽວຊິເຂົ້າໄປຕິດຕາມຄຸນຄູກ່ອນເດີ ທ່ານຜູ້ຊົມເຮົາກໍໄດ້. ຜູ້ໃດທີ່ໂພສກ່ຽວກັບທິດາລາວນີ້ ພວກເຮົາກໍຈະເຂົ້າໄປຕິດຕາມເລີຍທຸກຄົນ ຊິເຂົ້າໄປຕິດຕາມເລີຍນີ້. ຊິເຂົ້າໄປຂໍເປັນເພື່ອນ. ໂອ້ ເພິ່ນເຮັດເປັນເພື່ອນເນາະ ເຫັນບໍ່ທຸກຄົນເອີຍ? ໂອ້ ສຸດຍອດເລີຍ ສຸດຍອດເລີຍ. ບໍ່ຄິດບໍ່ຝັນວ່າຄຸນຄູກະຊິອອກມາຊື່ນຊົມນ້ອງທິດາລາວຂະໜາດນີ້ ທ່ານຜູ້ຊົມ. ຄຸນຄູເອີ່ຍປາກຊື່ນຊົມຂະໜາດນີ້ ນັ້ນກະຖືວ່າສຸດຍອດແລ້ວ ເຫັນບໍ່? ຫຼັງຈາກຄຸນຄູໄດ້ໂພສ ກໍມີຄົນມາຄອມເມັນໄດ໋ ສົດໃສທັງຄູທັງນັກຮຽນຈ້າ ວ່າຊັ້ນ. ນາຍຄູຄົນນີ້ກໍໄປຕອບວ່າ ຂອບຄຸນຄ່າ ຜອ. ບໍ່ວ່າ ຜອ ມາ ຜອ ມາຄອມເມັນພຸ້ນນະ. ປາດໂທ້ ໂທ້ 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 ຜອ ໄດ້ມາຄອມເມັນພຸ້ນນະ ສົດໃສທັງຄູທັງນັກຮຽນຈ້າ ວ່າຊັ້ນ. ຄຸນຄູໄປຕອບ ຜອ ຂອບຄຸນຄ່າ ຜອ ເບິ່ງແມ່ ປາດ ທຸກຄົນ. ແລ້ວກໍມີຄົນມາຕອບ ມາຄອມເມັນຕໍ່ວ່າ ໜ້າຮັກ ວ່າຊັ້ນເດ. ກໍໄປຕອບວ່າ ຂອບຄຸນຄ່າ. ປາດ ຕິໂທ ຕິໂທ ຕິໂທ. ໂຮງຮຽນບ້ານເກິ່ງ ຕາມທີ່ຂ້ອຍເບິ່ງແລ້ວກໍເປັນໂຮງຮຽນນ້ອຍໆ ເປັນໂຮງຮຽນເລັກໆ ນັກຮຽນນີ້ອາດບໍ່ຮອດ 100 ຊັ້ນບໍທຸກຄົນ. ຕາມທີ່ຂ້ອຍເບິ່ງນະ ນັກຮຽນຈະຢູ່ໃນລາວໆປະມານ 30-40 ຄົນບໍ. ມາຄິດໃສ່ສະພາບຕອນຂ້ອຍຍັງນ້ອຍໆ ຢູ່ບ້ານເກົ່າຂ້ອຍ ຫົນທາງລົດບໍ່ມີ ບ້ານເກົ່າຂ້ອຍນີ້ ນັກຮຽນບໍ່ມີນະ ມັນນ້ອຍ ຈົນໄດ້ໂຮມ ປ.1 ໃສ່ກັບ ປ.2 ຈຶ່ງຄົບປະມານເຈັດແປດຄົນ. ຫ້ອງ ປ.1 ນີ້ມີສີ່ຄົນກໍມີ. ແຕ່ວ່າຍຸກຕອນຂ້ອຍຢູ່ ປ.1 ປ.2 ນີ້ຄົນຫຼາຍ ຍຸກຂ້ອຍຢູ່ ປ.1 ປ.2 ຄົນຫຼາຍ. ແຕ່ຫຼັງຈາກນັ້ນຍຸກຂ້ອຍມາຂຶ້ນ ປ.3 ປ.4 ນີ້ນະ ຕອນຂ້ອຍຢູ່ ປ.3 ນີ້ ປ.3 ຫຼື ປ.4 ນີ້ແຫຼະ ຂ້ອຍຈຳໄດ້ ມີແຕ່ສີ່ຄົນໜຶ່ງໃດ໋ ຈົນໄດ້ໂຮມກັນຮຽນນຳຫ້ອງ ປ.5 ທຸກຄົນເອີຍ ຮຽນນຳຫ້ອງ ປ.5 ມັນນ້ອຍ ໂຮງຮຽນຢູ່ບ້ານນອກ. ເພາະວ່າເວົ້າຕາມຊື່ວ່າ ຂະໜາດລາວກໍຍັງເປັນແບບຊີ້ແຫຼະ ຄັນໄທນີ້ນະ ເປັນປະເທດທີ່ຈະເລີນ ໝູ່ບ້ານໃດກໍມີໂຮງຮຽນຢູ່ໝູ່ບ້ານນັ້ນ ວັດໃດກໍມີໂຮງຮຽນຫຼັງວັດຢູ່ບ້ານນັ້ນ. ບັດນີ້ໂຮງຮຽນມັນຫຼາຍເກີນໄປ ນັກຮຽນກໍບໍ່ຮູ້ຈັກຊິໄປຮຽນໃສ ເຄາະໄປຄ້ອນມາຢູ່ ມັນກໍອາດຈະເປັນແບບນີ້ກໍເປັນໄປໄດ້ ທ່ານຜູ້ຊົມເນາະ. ເອົ້າ ສະຫຼຸບລວມແລ້ວກະ ວັນທີ 2 ຂອງການເປີດເທີມ ກໍຖືວ່າເປັນຂ່າວດີຂອງ FC ແຟນຄລັບ. ຄຸນຄູກໍເລີ່ມອອກມາຊື່ນຊົມວ່ານ້ອງສະຫຼາດຫຼັກແຫຼມ. ບໍ່ສະຫຼາດຈັ່ງໃດ ຄັນບໍ່ຊັ້ນຊິມີເພງເປັນຂອງຕົນເອງ ເກືອບເປັນອັລບັມແລ້ວບໍ ທ່ານຜູ້ຊົມ? ກໍຝາກ FC ແຟນຄລັບ ທັງລາວ ແລະ ໄທເນາະ ສົ່ງກຳລັງແຮງໃຈໄປໃຫ້ນ້ອງທິດາລາວກໍແລ້ວກັນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຢ່າກົດຂ້າມໂຄສະນາ. ຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນ ກະສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.